ເນາະ ສະບາຍດີເນາະທຸກຄົນ, ມື້ນີ້ແອດກະຊິມາແນະນຳເວັບໃໝ່ສາຍຟຣີຖອນໄດ້ ສາຍລົງທຶນຖ້າຖອນດີເນາະ. ໂຕນີ້ຫຼັງຈາກທີ່ເຮົາຫ່າງຫາຍກັນມານານ ແອດກະມີເວັບໃໝ່ມາແນະນຳຫຼາຍ. ໂຕນີ້ແອດແນະນຳເປັນລະດັບໜຶ່ງຂອງແອດເລີຍ ເພາະວ່າເຮົາບໍ່ຕ້ອງຝາກ ເຮົາໄດ້ປະມານ 50% ຕໍ່ມື້. ໂຕນີ້ສົມມຸດວ່າເຮົາຝາກໄປປະມານ ເຮົາຊິໄດ້ຮັບເງິນຟຣີປະມານ 10 ແມ່ນບໍ່? ເຮົາຈະໄດ້ຮັບປະມານ 10 ຣູເບິນ ກໍຈະໄດ້ມື້ລະ 5.00 ຣູເບິນ ທຸກມື້ເລີຍເນາະ. 66 ຣູເບິນນີ້ກະຕົກຢູ່ປະມານ 15 TRX ເນາະ. ດຽວແອດຈະມາສອນວິທີການສະໝັກກະເປົາກັນເດີ. ຂັ້ນຕອນແລກເຮົາເຂົ້າເວັບ Payee ຫຼັງຈາກເຂົ້າເວັບ Payee ແລ້ວແມ່ນບໍ່ ເຮົາກົດສ້າງ. ໂອເຄເນາະ ໃຫ້ເຮົາໃສ່ຊື່. ຫຼັງຈາກໃສ່ຊື່ ໃສ່ອີເມວແລ້ວ ມັນກໍຊິໄປໜ້າຖັດໄປ. ສົມມຸດເດີ ໂອເຄເນາະ ຫຼັງຈາກນັ້ນໃຫ້ເຮົາໄປເອົາລະຫັດຢູ່ອີເມວຫັ້ນມາໃສ່ນີ້. ຫຼັງຈາກໃສ່ນີ້ແລ້ວ ເຮົາກໍຂັ້ນມາຈຸດສາມນີ້ ກໍກົດ. ຫຼັງຈາກເຮົາໃສ່ນີ້ ເຮົາກໍກົດສ້າງບັນຊີ. ຫຼັງຈາກສ້າງບັນຊີແລ້ວ ມັນກໍສຳເລັດເລີຍບັດນັ້ນນະ. ດຽວແອດຂໍລັອກອິນກ່ອນເດີ. ໂອເຄເນາະ ຫຼັງຈາກທີ່ເຮົາສະໝັກແລ້ວ ເຮົາກໍຈະຢູ່ໃນໜ້ານີ້ເດີ ໜ້ານີ້. ໂອເຄເນາະ ໂຕນີ້ ອັນນີ້ແມ່ນປະຫວັດການຮັບລາຍໄດ້ຂອງແອດ. ແອດເຕີມໄປນີ້ປະມານ 30 TRX ລະແອດເອົາມາແລກເປັນເງິນສະກຸນຣູເບິນ ກໍຈະໄດ້ຢູ່ 30 TRX ນີ້ກໍຕົກຢູ່ປະມານ 125.4 ຣູເບິນເນາະ. ດຽວແອດຈະພາມາແລກປ່ຽນ. ໂອເຄເນາະ ແປັບເດີ ເຮົາໄດ້ 5 ຣູເບິນຕໍ່ມື້ ມື້ໜຶ່ງນີ້ເຮົາຊິໄດ້ປະມານ 1 ຈຸດປາຍ TRX ກໍຈະຕົກຢູ່ປະມານ 1000 ກີບເນາະ. ໂອເຄ ວິທີການສະໝັກໃຫ້ເຮົາກົດທີ່ຮູບລູກສອນສີນີ້ຂຽນວ່າອະນຸຍາດ ອໍ ແອດເວົ້າຜິດເດີ ກົດທີ່ເປັນຮູບຄົນນີ້ ໃສ່ຊື່ເຮົາ ໃສ່ຊື່ເຮົາຕາມດ້ວຍເປັນພາສາ ໃສ່ຊື່ເຮົາເປັນພາສາອັງກິດ ແລ້ວຕາມດ້ວຍຕົວເລກເດີ ແລ້ວຕົວນີ້ໃສ່ອີເມວເຮົາ ອີເມວທີ່ໃຊ້ໄດ້ປັດຈຸບັນ ແລ້ວກໍໃສ່ລະຫັດຜ່ານຕາມໃຈເຮົາ. ຫຼັງຈາກນັ້ນກົດ I'm not robot ເຮົາກົດ I'm not robot ແລ້ວໃຫ້ເຮົາກົດປຸ່ມສີຟ້ານີ້. ຫຼັງຈາກກົດປຸ່ມສີຟ້ານີ້ ມັນກໍຈະລັອກອິນໜ້າເວັບເລີຍ. ແລ້ວຂໍລັອກອິນກ່ອນເດີ. ໂອເຄເນາະ ຕໍ່ໄປນີ້ ອັນນີ້ແມ່ນແອດເຕີມໄປປະມານ 123 ເນາະ ໂຕນີ້ແອດກໍຈະໄດ້ມື້ລະ 66.81 ເນາະ. ດຽວແອດຈະມາຕີລາຄາໃຫ້ 66.81 ກໍຈະໄດ້ມື້ລະ 15 TRX ເນາະ ໂຕນີ້. ດຽວແອດຈະພາມາເບິ່ງປະຫວັດການຖອນຂອງແອດໃນໂຕນີ້. ອໍ ດຽວແອດຈະມາຖອນໃຫ້ເບິ່ງພ້ອມເລີຍໂຕນີ້. ໃຫ້ເຮົາກົດໂຕນີ້ ຄັນຮອດເງິນໜຶ່ງຈຸດປາຍແລ້ວ ຄັນຮອດນະ. ຫຼັງຈາກນັ້ນວິທີການເຕີມໃຫ້ເຮົາກົດມານີ້ ໂຕແລກນີ້ ແອດຈະມາບອກວິທີການເຕີມ. ດຽວຫາແປັບໜຶ່ງນະ. ກົດໂຕນີ້ເດີ ວິທີການເຕີມ. ຈາກນັ້ນໃຫ້ເຮົາເລືອກຈຳນວນທີ່ຈະເຕີມ ແອດຈະລອງເຕີມ 5 ຮູເບິນອີກ. ກົດນີ້ ເລືອກ Payee ແອດເຕີມມາເທື່ອໜຶ່ງແລ້ວ ກະໄດ້ຢູ່ປະມານ 2.23 123.61 ຮູເບິນ. ຫຼັງຈາກນັ້ນໃຫ້ກົດປຸ່ມສີນີ້. ຫຼັງຈາກນັ້ນໃຫ້ເຮົາຄັດລອກເອົາທີ່ຢູ່ນີ້ໄປເລີຍ. ຄັດ ລອງເອົາທີ່ຢູ່ນີ້ copy ຄຳສັ່ງເຕືອນນີ້ແມ່ນໜຶ່ງ ເບິ່ງເດີ ເບິ່ງຢູ່ ສາມາດເບິ່ງຢູ່ກ່ອງນີ້ໄດ້ເລີຍ. ຈາກນັ້ນໃຫ້ເຮົາກົດນີ້ ອໍ ແອດລືມບອກວິທີການເອົາເງິນເຂົ້າໃນແອັບເພຢີນີ້ເນາະ. ໃນແອັບເພຢີນີ້ ໃຫ້ເຮົາເລືອກວ່າເຮົາຊິຝາກມາເປັນສະກຸນເງິນໃດ ຕົວຢ່າງເປັນ TRX ເນາະ. ໃຫ້ເຮົາກົດຝາກ ມັນກໍຊິບອກວ່າຂັ້ນຕ່ຳແມ່ນ 1 TRX ໃຫ້ເຮົາ copy ທີ່ຢູ່ແລ້ວໄປໂອນໃນເວັບ Trading Pro ຫຼືວ່າ Trust Wallet ກະເປົາໃດທີ່ເຮົາໃຊ້ຮັບຫຼຽນ ໃຊ້ເກັບຫຼຽນ TRX ສາມາດເອົາ copy ທີ່ຢູ່ນີ້ແລ້ວກົດສົ່ງມາໄດ້ເດີ. ແລະ ຕໍ່ໄປແອດຈະມາສອນວິທີແລກຫຼຽນ. ວິທີແລກຫຼຽນນີ້ໃຫ້ເຮົາເລືອກວ່າເຮົາຊິເອົາຫຼຽນໃດມາແລກ ຕົວຢ່າງແມ່ນ TRX ໃຫ້ເຮົາເລືອກ ຕົວທີສອງນີ້ໃຫ້ເຮົາເລືອກສະກຸນທີ່ເຮົາຢາກໄດ້ແປງເປັນສະກຸນນັ້ນ ຕົວຢ່າງເປັນສະກຸນຣູເບິນ ແອດຈະຝາກ ຕົວຢ່າງແມ່ນ 10 TRX ເຮົາກໍຈະໄດ້ປະມານ 41 ຣູເບິນ. ໂອເຄເນາະ ແລ້ວກົດ exchange ເລີຍ ກົດ exchange ສຳເລັດ ມັນກໍຈະຍ້າຍສະກຸນເງິນ ຕົວນີ້ບໍ່ມີຄ່າທຳນຽມເດີ ແລ້ວມັນກໍຈະຍ້າຍມາຢູ່ໃນຊ່ອງນີ້. ຫຼັງຈາກນັ້ນເນາະ ດຽວແອດຈະມາສອນວິທີຕື່ມ copy ທີ່ຢູ່ copy ແລ້ວກົດຝາກ ໂທດເດີ ແອດກົດຜິດ ກົດ withdraw ຈາກນັ້ນມາໃສ່ຈຳນວນເງິນຫ້າ ໂອເຄເນາະ ກົດສົ່ງ ມັນກໍຈະຂຶ້ນອັນນີ້ ໃຫ້ເຮົາ copy ຕົວນີ້ ຕົວເລກນີ້ໄປ copy ແລ້ວ copy ແລ້ວໃຫ້ເຮົາເລື່ອນລົງມາ ແລ້ວມາວາງໃສ່ນີ້ ແລ້ວກົດສົ່ງ. ໂອເຄ ດຽວຖ້າແປັບໜຶ່ງເດີ ດຽວມັນກຳລັງກວດສອບກ່ອນ. ໂອເຄ ຄັນສຳເລັດມັນກໍຂຶ້ນແບບນີ້ໃຫ້ ມາ ແລ້ວເຮົາມາເບິ່ງຍອດທີ່ເຮົາເຕີມເຂົ້າມາ ແມ່ນເພຢີປະມານ 0.5 ທີ່ມັນເຂົ້າມາແລ້ວເດີ ຕົວນີ້ ເຮົາກົດເຂົ້າມາເບິ່ງໜ້າຫຼັກໄດ້ເລີຍ ມັນກໍຊິຂຶ້ນ ມັນກໍຈະບອກວ່າເຮົາຊິໄດ້ມື້ລະເທົ່າໃດ ນີ້ ອັນນີ້ແມ່ນຈຳນວນມື້ ເປີເຊັນທີ່ເຮົາຈະໄດ້ຕໍ່ມື້ແມ່ນ 50% ແລ້ວຕົວນີ້ແມ່ນລາຍໄດ້ຕໍ່ເດືອນ ລາຍໄດ້ຕໍ່ເດືອນນີ້ 2079 ຣູເບິນ ແລ້ວສາມາດແລກມາໃຫ້ເບິ່ງ 2079 ຣູເບິນ ກໍຈະໄດ້ຢູ່ປະມານ 480 TRX ຫຼືວ່າ 490,000 ກີບເນາະ. ຕົວນີ້ກໍຖືວ່າໄດ້ດີຢູ່ຕົວນີ້. ດຽວແອດຈະມາສອນວິທີການຖອນ. ຂັ້ນຕອນແລກນີ້ ໃຫ້ເຮົາເຂົ້າມາໃນໜ້າເວັບ ຫຼັງຈາກນັ້ນ ຖ້າເງິນຕົວນີ້ປ່ຽນເປັນເລກໜຶ່ງ ສາມາດກົດນີ້ໄດ້ ແລ້ວໃຫ້ເຮົາມານີ້ ການຈ່າຍ. ສົມມຸດວ່າຕອນແລກມັນຊິບໍ່ມີກະເປົາໃຫ້ເຮົາຢູ່ຫັ້ນ ໃຫ້ເຮົາກົດຕົວສີແດງ ມັນຊິມີຢູ່ບ່ອນນີ້ ໃຫ້ເຮົາກົດເຂົ້າໄປ ປັບ ດຽວຖ້າແປັບໜຶ່ງເດີ. ໂອເຄ ໂອເຄເນາະ ມັນກໍຈະໃຫ້ເລືອກວ່າເຮົາຊິຖອນຜ່ານຕົວໃດ. ສົມມຸດວ່າເປັນເພຢີ ໃຫ້ເຮົາກັບໄປກັອບກະເປົາເພຢີມາ ກົດລູກສອນຊີ້ລົງ ກົດກັອບປີ້ ຫຼັງຈາກກົດກັອບປີ້ແລ້ວແມ່ນບໍ່ ໃຫ້ເຮົາມາວາງໃສ່ນີ້ແລ້ວກົດຕົວນີ້ເລີຍ. ໂອເຄເນາະ ດຽວແອດຈະມາຖອນໃຫ້ເບິ່ງ. ຫຼັງຈາກກົດເຊບໄປແລ້ວແມ່ນບໍ່ ເລືອກໂຕທີ່ເຮົາຈະຖອນ ແອດຈະຖອນເຂົ້າເພຢີ ກົດສົ່ງ. ໂອເຄ ຖ້າມັນແປັບໜຶ່ງ. ໂອເຄ ມັນກໍບອກວ່າເງິນເຂົ້າຮຽບຮ້ອຍແລ້ວ. ນີ້ຈຳນວນເງິນທີ່ເຮົາຖອນໄປນີ້. ໂອເຄ ດຽວແອດຂໍຣີເຟຣຊ. ໂອເຄ ຍອດເງິນເຂົ້າມາປົກກະຕິແລ້ວເດີ ຕົວນີ້ ມັນເຂົ້າມາ 1.47 ຣູເບິນ. ກະແອັບນີ້ ເວັບນີ້ມີຈ່າຍແທ້ຈ່າຍຈິງ ແອດຖອນມາສາມເທື່ອແລ້ວ ມື້ອື່ນແອດຈະມາຖອນໃຫ້ອີກຕົວນີ້. ກະດຽວແອດຂໍປ່ຽນພາສາ. ໂອເຄ ມັນກໍຊິມີການອ້າງອີງ ດຽວແອດ ເຟສກ່ອນ ເພາະວ່າການປ່ຽນພາສາໄທນີ້ມັນຈະເຮັດໃຫ້ຄ້າງ. ດຽວຖ້າແປັບໜຶ່ງເດີ. ຕົວນີ້ນີ້ກະສາມາດຈ່າຍແທ້ຈ່າຍຈິງ ເພິ່ນກະຊິບອກວ່າລາຍໄດ້ຕໍ່ຊົ່ວໂມງ ລາຍໄດ້ຕໍ່ຊົ່ວໂມງນີ້ເຮົາຈະໄດ້ຢູ່ປະມານ 0.2 ເນາະ ຕົວນີ້. ດຽວຂໍເຄມຕົວນີ້ກ່ອນ ແປັບໜຶ່ງນະ. ໂອເຄ ຄອມ ດຽວຖ້າແປັບໜຶ່ງນະ. ໂອເຄເນາະ ມັນກໍຊິບອກວ່າລາຍໄດ້ຕໍ່ມື້ ຫຼື ລາຍໄດ້ຕໍ່ຊົ່ວໂມງ ລາຍໄດ້ຕໍ່ມື້ ລາຍໄດ້ຕໍ່ເດືອນ ຕົວນີ້ ແລ້ວແມ່ນວັນທີ່ເຮົາສະໝັກ ອັນນີ້ວັນໝົດອາຍຸ ບໍ່ຈຳກັດເນາະ ຕົວນີ້ ມັນກໍຈະບອກ ອັນນີ້ແມ່ນປະຫວັດທີ່ຄົນເຕີມເຂົ້າມາ ນີ້ ກໍຖືວ່າຫຼາຍຢູ່ຕົວນີ້. ໂອເຄເນາະ ການອ້າງອີງ ເຮົາກັອບປີ້ນີ້ ແລ້ວກໍສາມາດແບບວ່າໃຫ້ໄປແນະນຳຄົນອື່ນໄດ້ເດີຕົວນີ້. ໂອເຄເນາະ ຕົວນີ້ແອດກະບໍ່ມີຫຍັງຫຼາຍ ກໍຂໍຕົວລາໄປກ່ອນ ຂອບໃຈ.